ສະບາຍດີຕອນເຊົ້າທ່ານຜູ້ຊົມ. ຕອນນີ້ແອດມິນມາທາງດົງໂດກ ຄິດຮອດອະດີດຕອນຮຽນຢູ່ ມຊ ແລ້ວກະຈະພາທ່ານຜູ້ຊົມເຂົ້າໄປເບິ່ງໃນ ມຊ ເລີຍວ່າເປັນແນວໃດເນາະ. ມາຮອດດຽວນີ້ເປັນແນວໃດແລ້ວ ມຊ ດຽວໄປເບິ່ງນຳກັນເນາະທ່ານຜູ້ຊົມ. ຖືວ່າຕອນນີ້ເຮົາກໍຢູ່ທີ່ຖະໜົນດົງໂດກນີ້ລະເຈົ້າ, ກຳລັງຈະລ້ຽວເຂົ້າໄປຫາທາງປະຕູໂຂງຂອງ ມຊ ເນາະ, ເພາະວ່າທາງໜ້າເພິ່ນບໍ່ໃຫ້ເຂົ້າ. ສະນັ້ນເຮົາກໍຈະມາເຂົ້າທາງເບື້ອງຂ້າງ, ເຂົ້າທາງເບື້ອງຂ້າງ. ລົດຫຼາຍເຈົ້າ, ຖະໜົນເສັ້ນນີ້ເປັນຖະໜົນເສັ້ນໃຫຍ່ ເປັນຖະໜົນເສັ້ນເຊື່ອມຕໍ່ລະຫວ່າງຖະໜົນ 450 ປີ ກັບມາທາງຖະໜົນ 13 ເໜືອ. ສະນັ້ນມັນກໍເລີຍເປັນລັກສະນະແບບຄືເຫັນນີ້ແຫຼະເຈົ້າ, ມີລົດຫຼາຍເນາະ, ລົດບັນທຸກ ບັນທຸກອີ່ຫຍັງກໍມີ ອີ່ຫຍັງປະມານນັ້ນເດີເຈົ້າ. ສະນັ້ນກໍຂ້າມຖອກຂ້າມທາງກໍລະມັດລະວັງກັນຕື່ມເນາະ. ເອົ້າ ນີ້ແຫຼະຂອບເຂດແມ່ນເບິດລະ, ດົງໂດກແຄມປັສເພິ່ນເອີ້ນແຕ່ກີ້ເນາະ. ມາດຽວນີ້ນີ້ກໍຖືວ່າຂອບເຂດເບື້ອງນອກນີ້ເຕັມເບິດລະເນາະ, ເຮືອນຊານນີ້ຫຼາຍ. ນີ້ສະຖາບັນຂົງຈື້, ສະຖາບັນຂົງຈື້ເປັນຂອງຈີນເພິ່ນເນາະ. ຂົງຈື້ນີ້ທ່ານຜູ້ຊົມຄົງຊິຮູ້ດີເນາະ, ຖືວ່າແບບວ່າປັດຊະຍາເພິ່ນເນາະ ແຂງແກ່ນນະເຈົ້າເນາະ. ມີຮ້ານກາຟອກາເຟ. ຕອນນີ້ເຮົາຢູ່ທາງນອກເດີເຈົ້າ, ບໍ່ໄດ້ແມ່ນຢູ່ໃນ ມຊ. ຈັກໜ່ອຍເຮົາເຂົ້າໄປໃຫ້ທ່ານຜູ້ຊົມໄດ້ເບິ່ງອ້ອມຮອບ ມຊ ນີ້ກ່ອນເນາະ, ອ້ອມຮອບກ່ອນ. ນີ້ແຫຼະ ຊິເຂົ້າໄປທາງນີ້ແຫຼະ, ຊິໄດ້ບໍ່ນີ້ນະເນາະ. ນີ້ແມ່ນໂຮງຮຽນປະຖົມ ປະຖົມ. ສ່ວນວ່າໄປທາງນີ້ກໍແມ່ນປ່າໄມ້ເນາະ, ອອກເຂດປ່າໄມ້. ຮະ ລົດພາຍນອກຫ້າມເຂົ້າ, ລົດຈັກນັກສຶກສານຳໄປຝາກ. ເອົ້າ ຄືວ່າຊັ້ນ? ໂອ້ຍ ເຂົາບໍ່ໃຫ້ເຂົ້າ. ວ້າຍ ອຸດສ່າຕັ້ງໃຈ, ເຂົາບໍ່ໃຫ້ເຂົ້າ, ມີຍາມຢູ່ຫັ້ນ, ລົດພາຍນອກຫ້າມເຂົ້າ. ວ້າຍ ພັດວ່າ ເຮັດຈັ່ງໃດຊັ້ນນະ ຄືຊິ ໂອ້ຍເນາະ, ຄວາມໝາຍກໍຄືຈັ່ງໃດ? ຕ້ອງໄດ້ຍ່າງໄປຫວາ ຫຼືແນວໃດ? ນີ້ນະ ທາງນີ້ເນາະ, ຄັນເຮັດໃຫ້ມັນເຕັມເລີຍນີ້ກໍຄືຊິດີ. ພຸ້ນຂີ້ເຫຍື້ອ ໂອ້ຍ ຕາຍລະ, ຖິ້ມຊາກຖິ້ມຊາຍຢູ່ ຕາຍລະ. ຫຼາຍຄົນສັ່ງແອດມິນໄດ້ວ່າ ໂອ້ ໝໍນີ້ ປ້າ ລົດຂີ້ຝຸ່ນຢູ່ນີ້ລະ. ເຮັດໃຫ້ມັນດີກໍບໍ່ເຮັດໄດ້ເນາະ. ໂອ້ຍ ຍັງໜ້ອຍດຽວໜຶ່ງນີ້ ແນວໃດ? ໂອ້ ໂອ້ ນີ້ທາງ ເສັ້ນທາງຍີ່ປຸ່ນເຮັດໃຫ້ເດ້ນີ້ ນີ້ ຊ່ວຍເຫຼືອ. ໂອ້ ຂີ້ຝຸ່ນ ຂີ້ຢອກຂີ້ເຫຍື້ອນີ້ເນາະເຈົ້າ ທ່ານຜູ້ຊົມເອີຍ. ດີສ່ຳໃດກໍບໍ່ດີດອກ ບ້ານເຮົານີ້ມັນໄດ້ຂີ້ຝຸ່ນເຕັມ ບໍ່ໄດ້ມັນລົງມັນກໍເຕັມຢູ່ຫັ້ນ ມັນຄົນຮັກສານຳກັນມັນບໍ່ມີນະເຈົ້າ ຫາຍາກ. ເສດສະຊາຍອີ່ຫຍັງແບບນີ້ກໍມີເສີຍບັດນີ້ເນາະ. ໂອ້ ຢູ່ບ່ອນສະຖາບັນການສຶກສາ ແຕ່ວ່າຂອບເຂດເນາະ ວ່າຢູ່ນອກນີ້ບໍ່ໄດ້ແມ່ນເນາະ ເປັນບ້ານປະຊາຊົນນີ້ແຫຼະ ກັບການຄ້າຂາຍອີ່ຫຍັງຕ່າງໆ ນະ ຜູ້ມັກງ່າຍຫັ້ນແຫຼະ ຢາກຖິ້ມກໍຖິ້ມ ຢາກສະກໍສະ ຫຼືວ່າຜູ້ມາເກັບນີ້ ໂອ້ ແມ່ນຫຍັງເປັນຈັ່ງຊີ້ ຫຼືວ່າເຂົາມາເກັບຂີ້ເຫຍື້ອແລ້ວເຂົາຖອກແບບແມ່ນຫຍັງບໍ່? ທ່ານຜູ້ຊົມ ເອົ້າ ບໍ່ແມ່ນມາຂາຍໜ້າຂາຍຕາກັນເດີນີ້ ຕ້ອງເວົ້າຄວາມຈິງຊະ. ເຮົາຄວນນັ້ນແຫຼະ ເຖິງເວລາແລ້ວ ບ່ອນນີ້ມັນບ່ອນສະຖາບັນການສຶກສາ ເຮົາແຮ່ງຄວນຕ້ອງເປັນແບບຢ່າງແຫຼະເນາະ. ໂອ້ ໂທ້ໆໆ ບໍ່ໜ້າເຊື່ອເດີ ແຄມຖອກແຄມທາງ ຖົງຢາງພລາສຕິກເຕັມ. ໂອ້ຍ ແບບນີ້ກໍມີ ທາງອອກນີ້ອີກນີ້ນະ ບໍ່ໄດ້ເຂົ້າຊັ້ນນະບໍ່ ທາງອອກນີ້ ທາງເຂົ້າບໍ່ໄດ້ອອກ ທາງອອກບໍ່ໄດ້ເຂົ້າ. ຮ້ານກາເຟ ໂອ້ ບໍ່ໜ້າເຊື່ອເລີຍເນາະວ່າຈະປານນີ້ເນາະ ວ່າມີຂີ້ເຫຍື້ອປານນີ້. ໂອ້ຍເນາະ ຄິດຮອດເດ້ ຄືບໍ່ຍ້ອນຍຸກກັບໄປຄືນໄດ້ວະ? ຄືບໍ່ຍ້ອນກັບໄປຄືນ? ເອີຍ ບໍ່ໄດ້ຊ້ຳ ທ່ານຜູ້ຊົມເອີຍ ບໍ່ໄດ້ເຂົ້າໄປຊ້ຳ. ລົດພາຍນອກຫ້າມເຂົ້າ ສົງໄສເຂົາໃຫ້ຈອດໄປແລ້ວຈັ່ງຍ່າງເຂົ້າໄປໃນ ເຂົາບໍ່ໃຫ້ລົດນອກເຂົ້າ ມີແຕ່ນັກຮຽນນັກສຶກສາເຂົາເຈົ້າ ຄູອາຈານ. ຄັນວ່າຝາກລົດກໍເຂົ້າໃຈຢູ່ນະ ກໍຊິໄປຝາກໄດ້ຢູ່ດອກ ນີ້ບໍ່ໃຫ້ເຂົ້າເລີຍ ແລ້ວກໍມີຍາມຢູ່ຫັ້ນເນາະ. ເອົ້າ ມາແຖວນີ້ ວ້າວ ໄວວ່າ ມັນ ມາຊ່ວງໃດຊ່ວງໜຶ່ງພຸ້ນລະນີ້ນະ ແມ່ນຫຍັງຄືວ່າມີໂຄງການຂຶ້ນມາລະເນາະ. ເອົາ ອັບເດດໄປຈັ່ງຊີ້ແຫຼະ ທ່ານຜູ້ຊົມໄດ້ເບິ່ງໄວ້ນຳນີ້ ຊິສ້າງຫຍັງອີກນີ້ນະ ເບິ່ງໆໆ ມຊ ແຫຼະ ແຕ່ວ່າຍັງຄົງແມ່ນ ມຊ ເດີເຈົ້າທ່ານຜູ້ຊົມ ແຕ່ວ່າມັນເປັນສາຂາອີ່ຫຍັງອັນນີ້ ໂອ້ ບໍ່ຮູ້ເລີຍນີ້ ຂຶ້ນມາໄວອີກແລ້ວເນາະ ມາໄວອີກແລ້ວ. ເອົາ ສ້າງສາພັດທະນາຕໍ່ໄປ. ເບື້ອງນີ້ກໍແມ່ນສະໜາມກິລາ ມຊ ມາແລ້ວ. ໂອ້ຍ ເສັ້ນທາງດີ ຈະປະມານນີ້ເນາະ. ເສັ້ນນີ້ສະອາດແດ່. ເມື່ອກີ້ນີ້ມັນແມ່ນອີ່ຫຍັງເນາະເຈົ້າ? ໂອ້ ຄືວ່າພິລຶກພິໂລແທ້ເນາະ ຂີ້ຫຍອກຂີ້ເຫຍື້ອລະວ່າຖິ້ມ. ຢາກໃຫ້ເພິ່ນມີມາດຕະການນະ ເຖິງຍາມແລ້ວເນາະເຈົ້າ. ເຂົ້າໃຈຢູ່ວ່າ ບາງເທື່ອຖະໜົນຫົນທາງບາງບ່ອນມັນອາດຈະບໍ່ດີ ແຕ່ວ່າມັນເວົ້າເລື່ອງພລາສຕິກ ເວົ້າເລື່ອງຂີ້ຫຍອກຂີ້ເຫຍື້ອນີ້ຊີ້ນະ ຢາກໃຫ້ເພິ່ນເອົາຈິງເອົາຈັງກ່ຽວກັບສິ່ງແວດລ້ອມ. ເບິ່ງແລ້ວມັນບໍ່ຈະເລີນຫູບໍ່ຈະເລີນຕານະເຈົ້າ. ມັນເປັນຈັ່ງໃດບໍ່ແຫຼະ ມັນຄືແບບ ໂອ້ ບໍ່ຈັກຊິວ່າ ມັນບໍ່ຈະເລີນຫູຈະເລີນຕາວ່າຊັ້ນຊະ. ມັນຄືຍັງໄກນະ ຍັງໄກພຸ້ນ ຍ້ອນ ໂອ້ ບໍ່ໄດ້ ບໍ່ໄດ້ເນາະ. ຢາກໃຫ້ເພິ່ນເອົາຈິງເອົາຈັງ ປັບກໍຄືປັບໂລດນະເນາະ ປັບຄັກໆໂລດ. ໃສ່ກ້ອງວົງຈອນປິດພ້ອມ ບ່ອນເຂົາມັກຖິ້ມ ບ່ອນໃດມັກຖິ້ມ ໃສ່ກ້ອງໄວ້ ປະມານນັ້ນ. ດຽວ ໂອເຄ ເຮົາເງິນບໍ່ມີລະ ຫາເງິນກ່ອນ. ຕູ້ ATM ບໍ່ມີບ່ອນກົດ. ເອົາ ທ່ານຜູ້ຊົມທ່ານໃດທີ່ຢາກອຸດໜູນ ໂອ້ຍ ຫາເງິນຍາກແທ້ໆ ດຽວນີ້ກໍຢ່າລືມເດີເຈົ້າ ສົ່ງຊຸບເປີແຕັງໃຫ້ກໍໄດ້ ຊິໂອນໃຫ້ກໍໄດ້ເດີເຈົ້າເດີ. ໂອ້ ຂອບເຂດນີ້ແມ່ນຫໍພັກນັກສຶກສາ ແຕ່ກີ້ມັນເປັນຫໍພັກຊີເກມຫັ້ນນະເຈົ້າ. ອັນນີ້ເປັນຫໍພັກນັກສຶກສາ ກໍຄືເວົ້າແຫຼະ ຫໍພັກມັນຕ້ອງມີບ່ອນຕາກເຄື່ອງ ແຕ່ວ່າກໍດີເບິດເດ້ ດຽວນີ້ນະ ຖະໜົນຫົນທາງນີ້ຖືວ່າເປັນຄອນກຣີດເບິດນະ ດີ ແຖວນີ້ກໍພັດທະນາໄປຫຼາຍແລ້ວເດ້. ກ່ຽວວຽນອອກນາທົ່ມພຸ້ນແຫຼະ ອອກໄປສອດທ່າງ່ອນພຸ້ນແຫຼະ ເພິ່ນເຮັດທາງໃໝ່ມານີ້ເນາະ. ຂອບເຂດທາງນີ້ກໍເປັນຕະຫຼາດເນາະ ໄປທາງຕະຫຼາດ ຫຼາຍໂຊນຫຼາຍຫຍັງເລີຍລະເຈົ້າ ມີຮອດໂຮງແຮມຫຍັງຕ່າງໆເຂົ້າມາເດີເຈົ້າ. ນີ້ ໂຮງແຮມໂຮງຫຍັງ ຕ່າງຫູຕ່າງຕາຫຼາຍວ່າຊັ້ນຊະ ກ່ຽວກັບດົງໂດກເຮົານີ້. ເສັ້ນທາງນີ້ກໍອອກມານາທົ່ມ ເປັນທາງຄອນກຣີດດີເນາະ ຊົມເຊີຍ. ເວົ້າຄວາມຈິງນະ ມັນຈັ່ງໃດບໍ່ແຫຼະ ມັນຍັງຄາໃຈ ມັນຢາກເວົ້ານະເນາະ. ອັນນີ້ກໍບໍ່ແມ່ນເພື່ອເຮົາເອງເດີເຈົ້າ ມັນບໍ່ແມ່ນເພື່ອສ້າງກະສອກກະແສຂຶ້ນມານີ້. ແຕ່ກີ້ນີ້ທາງບໍ່ດີເນາະ ເຮົາກໍຈົ່ມກໍວ່າແມ່ນບໍ່ລະເຈົ້າ? ວ່າຕອນທາງດີນະ ເປັນຫຍັງຄືບໍ່ຄ່ອຍພາກັນແບບຮັກສານະເຈົ້າ? ແບບຈັ່ງຊີ້ນີ້ນະ ຂີ້ດິນເຕັມຢູ່ນີ້ນະເນາະ ແບບຈັ່ງຊີ້ນະ ຂີ້ດິນມັນເຕັມຢູ່ນີ້ນະ. ໜ້າເຮືອນເຮົາເອງແທ້ໆນະ ເປັນຫຍັງເຮົາບໍ່ກວາດມາເນາະ? ອັນນີ້ກໍງຶດເດ້ ງຶດອີ່ຫຼີເດ້ ຍອມຮັບເລີຍເດ້. ມັນຈັ່ງໃດບໍ່ແຫຼະ ເຂົາວ່າຊັ້ນເນາະ ມັນຄືພໍດີເຫັນຜູ້ນັ້ນກວາດ ໂອ້ ຊົມເຊີຍເດີ ດີໃຈນຳອີ່ຫຼີ ອັນນັ້ນນະ. ຕ້ອງເປັນແບບນັ້ນເນາະ ມັນໜ້າບ້ານໜ້າເຮືອນເຮົາ ມັນສະອາດເຮືອນເຮົາເອງຫັ້ນນະ ກໍຢາກໃຫ້ເຮັດຫັ້ນນະເນາະ.